ເລກ 3 ເລີຍບໍ່ນີ້? ໄດ້ຫຼາຍເຕີບເລີຍທຸກຄົນເລີຍ. ນີ້ ພໍດີອີ່ມເນາະ. ກະທັກທາຍສະບາຍດີ ສະບາຍດີຕອນເຊົ້າທຸກຄົນ ສະບາຍດີຕອນເຊົ້າໆ ມື້ນີ້ເນາະ. ເຮົາກະຢູ່ໜອງໃຫຍ່ຄືເກົ່າມື້ນີ້ເນາະ. ເຮົາກະນີ້ແຫຼະ ກຳລັງເປັ່ງນ້ຳມັນເຄື່ອງອອກຈາກລົດໄຖທຸກຄົນເອີຍ ທີ່ຈັກເຮົາເອົາມາມື້ວານນີ້ເນາະ. ບໍ່ທັນໄດ້ປ່ຽນນ້ຳມັນເຄື່ອງຈັກເທື່ອ ຕັ້ງແຕ່ລົງນາພຸ້ນ. ກຳລັງໄຂອອກນີ້ ໃຫ້ມັນໄຫຼອອກລະລາຍເບິດກ່ອນ ເຮົາຈັ່ງຊິໃສ່ມັນເນາະ. ນີ້ ວ່າຊິໄປມື້ວານນີ້ ມັນຄ່ຳ ໄປບໍ່ຮອດທຸກຄົນ ມາຮອດກໍຄ່ຳແຮງເຕີບແລ້ວ. ນ້ຳໜອງໃຫຍ່ ທີ່ທີມງານນາຍພານເອົາລົດລົງ ຕາຍຄັນໜຶ່ງຢູ່ນີ້. ໂອ້ ຍາມເຊົ້າກໍນົກຫຼາຍເລີຍ ຍາມເຊົ້ານີ້. ເມື່ອຍແຮງຈົນບໍ່ໄດ້ອອກໄປໃສມື້ຄືນນີ້. ໂອ້ ເປືອບເບິດກະຕົນກະໂຕ. ໄກ່ເຮົາກໍຂັນຕັ້ງແຕ່ເຊົ້າໆພຸ້ນ ໄກ່. ນີ້ ອ້າຍນ້ອງ ໂຕນີ້ງາມອີ່ຫຼີ ຕາງມັນຂາວຈັ້ວເລີຍ. ສ່ວນພານມອງນີ້ຍັງບໍ່ທັນຕື່ນເດ້ນີ້. ຫົດເຂົ້າເລີຍພານມອງ. ເກັບເຄື່ອງຂຶ້ນລົດໄດ້. ນີ້ ພໍ່ໃຫຍ່ຈ່ອຍ ພໍ່ໃຫຍ່ຈ່ອຍນີ້ຜັນອີ່ຫຍັງຄືນນີ້ນີ້? ຜັນຫຍັງຄືນນີ້ຫັ້ນ? ຮະ? ຜັນຫຍັງຄືນນີ້? ຜັນຫວາ? ເອີ ຜັນຫຍັງ? ເອີ ມັນວ່າໃຫ້ມັນໄປສົ່ງ. ໂອ້ ມັນຊິໃຫ້ ມັນວ່າກຸ້ມຄ່າຢູ່ ມັນວ່າ. ໂອ້ ໃຜໃຫ້ເຈົ້າໄປສົ່ງ? ຮະ? ຜູ້ໃດໃຫ້ເຈົ້າໄປສົ່ງ? ຜູ້ສາວ. ຜູ້ສາວ. ເອີ. ໂອ້ ມັນຊິເອົາຜົວ. ມັນຊິເອົາຜົວ. ເອົາໃຜ? ເອົາເຈົ້າບໍ່? ເອີ ມັນຊິໃຫ້ ມັນຊິໃຫ້ຂ້ອຍ ເອີ ໄປສົ່ງ. ໂອ້ ມັນໃຫ້ຂ້ອຍໄປສົ່ງ. ໃຫ້ເຈົ້າໄປສົ່ງ. ງາມບໍ່ຜູ້ສາວ? ຮະ? ງາມບໍ່ຜູ້ສາວ? ອັນໃດ? ງາມບໍ່ຜູ້ສາວຫັ້ນ? ເອີ ຜູ້ສາວບຸຢາກອວບໆນັ້ນ. ບໍ່ໄດ້ຫຍອກແຕ່ເພິ່ນແຫຼະ ຕື່ນເຊົ້າມາທຸກຄົນເອີຍ. ເອີ ສອງມື້ແລ້ວ ໜຶ້ງແບບໃໝ່. ໃຄແນ່ ແຕ່ວ່າມີໝໍ້ເນາະ ມື້ວານນີ້ບໍ່ມີໝໍ້ ຕາມກິນບໍ່? ຕາມກິນ. ມື້ນີ້ ນີ້ຫັ້ນດັງໄຟແບບອຸ່ນໆ. ເອົາ ນີ້ ໜຶ້ງເຂົ້າແບບໃໝ່ເດ້ນີ້ ກະສຸກກະບໍ່ປານໃດແຫຼະເນາະ ເນາະ ພໍໄດ້ກິນຕອນເຊົ້າທຸກຄົນເອີຍ ເພື່ອເຮົາຊິຮອດທ່ຽງ ສອງມື້ໄດ້ຢູ່ນີ້. ໄປຈ່ອຍເຕີມພະລັງເຂົ້າອີກແລ້ວ ເຕີມເລີຍ. ສູບຢາຜີໄມ່ມີມະເຮັງ ສູບຢາຕົວເອງ ສູບແລ້ວເຊັງມະເຮັງກໍມີ. ເພື່ອຊິສຸກນີ້ກະນານເຕີບແຫຼະທຸກຄົນເອີຍ ນີ້ກະປະມານເກືອບເຄິ່ງຊົ່ວໂມງພຸ້ນບໍ່ຈັກ. ບັດນີ້ເຮົາກະຊິຫ້າງຫາກະກຽມແລ້ວບັດນີ້ທຸກຄົນເອີຍ ເຄື່ອງຂອງໄວ້ຖ້າທີມງານເຮົາເນາະ ເຂົ້າສານປຽກເບິດ. ໃຄແນ່ແຕ່ວ່າຕາກໄວ້ຫັ້ນແຫຼະ. ໂອ້ ນີ້ກາເຟໂອວັນຕິນ ພໍ່ໃຫຍ່ຈ່ອຍ. ປ່ຽນນ້ຳມັນເຄື່ອງແລ້ວແລ້ວ ເຕີມນ້ຳໃຫ້ມັນອີກກ່ອນ ເຕີມນ້ຳ. ນ້ຳນີ້ກໍໃສໆເລີຍ ນ້ຳ ກິນເທິງນ້ຳມັນ ກິນເທິງນ້ຳ. ຢູ່ບົກກ່ອນບັດນີ້. ບ່າວສັນຍາເພິ່ນກໍຊິຂາກນ້ຳເຮັດຫຍັງນີ້? ປົ່ນແມງດາ. ປົ່ນແມງດາບໍ່? ໂອ້ ເພິ່ນຊິປົ່ນແມງດາແລ້ວ. ເອົາ ກິນສີມືເພິ່ນເບິ່ງບາດນີ້. ບໍ່ເຄີຍກິນ. ຫາກິນຍາກໄດ໋ແມງດານີ້ທຸກຄົນເອີຍ. ສ່ວນເຮົາກໍຈີ່ໝາກກະບົກນີ້ແຫຼະ ແກ້ໄອ ຫຼືວ່າຊິໄອຕື່ມກໍບໍ່ຈັກ. ໂອ້ ບັກຫຼາຍກໍເຂົ້າຕິດປາກ ຫຼາຍ. ໂອ້ ເຂົ້າຕິດປາກພຸ້ນ. ນີ້ ທີມງານເຮົາ ມ້ຽນເຄື່ອງເປັນທີ່ຮຽບຮ້ອຍແລ້ວໄດ໋ນີ້. ລົດຜ່ານມອງນີ້ໃສ່ແຕ່ເຄື່ອງ ເຄື່ອງນຸ່ງເຄື່ອງຫົ່ມນະ. ນີ້ ສ່ວນລົດຜ່ານທ່ຽງກະໃສ່ອຸປະກອນມອງແດ່ ແລ້ວກະບັກພິກ ປາແດກ ແປ້ງນົວເຮົານັ້ນແຫຼະເນາະ. ນີ້ ໂອ້ຍ ເຮັດຫຍັງກິນໃຫ້ຜ່ານ? ປົ່ນແມງດາ. ໂອ້ ປົ່ນແມງດາ. ແມ່ນ. ມາ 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 ປົ່ນແມງດາ. ນີ້ ເອົາ ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິເດີນທາງຕໍ່ເລີຍທຸກຄົນ ບາດນີ້. ນີ້ແຫຼະ ປົ່ນແມງດາ ຜ່ານຍ່າເພິ່ນປົ່ນເນາະ. ນາຍພານກໍບໍ່ເຄີຍກິນຈັກເທື່ອດອກ ປົ່ນແມງດາ ຄັ້ງແລກໃນຊີວິດ. ມາ ມາ ທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານີ້ ຄືປົ່ນແມງດານີ້ແຫຼະ. ແມງດາຫຼາຍເດ້ ນີ້ ຢູ່ໜອງໃຫຍ່ນີ້. ຄັນວ່າເກັບດີໆນີ້ ຫ້ວຍ ໄດ້ເປັນເຄິ່ງຖັງພຸ້ນບໍ່ຈັກ. ນີ້ ມັນຕ້ອງເຟື່ອນຄັກແທ້. ບໍ່ເຟື່ອນຈະໄດ້ ມີແຕ່ແມງດາ 100% ແມງດາເກຣດເອ ໄມ່ຝານອະໄລເລີຍ. ໂອ້ ໄດ້ຈັກໂຕແຫຼະ? ສອງໂຕຫະ? ຈັກໂຕແຫຼະ? ສາມ ສາມ ສາມໂຕ. ເດ້ ນົກຈະເວົ້າ ເອົາມາຈີ່ ນົກຂົນລົ້ນປີກ ນົກຫາງແດດບັດນີ້. ຈັ່ງໃດ ໃຫ້ໄປເອົາບໍ່? ຮອດໃສຄືນນີ້? ຫາງຍາວພີ້ໃດ ຫາງຄືຫາງນົກກະແຊວ. ໄປຮອດແລ້ວກໍລອຍອີກໂລດ. ເປັນແນວໃດ? ເຮັດຂ້ອຍອີກແລ້ວ ໄປເປັນໝູ່ດອກ. ເດ້ ໄປຄ້ານເຂົາເຈັດຊຳນີ້ ແປ້ງ ແປ້ງ ງາມ ເອີ ຈົນໄດ້ທັບ ຈົນໄດ້ທັບ ບໍ່ແຕກ ບໍ່ລ່ວງ ແປ້ງ ຫຍັງວະ ມັນເຈົ້າບໍ່ຮູ້ລະບົບມັນເນາະ. ປືນໃຜ? ປືນພັນໝໍ້. ຫາງພີ້ໄດ້ຍາວພີ້ໄດ້ ໃຫຍ່ບໍ່? ດີ ອອກແກ້ແກ້ 40 50 ໂລນີ້ແຫຼະ ມັນ ໄປທາງໃດ ທາງທາງແຍກ ທາງແຍກ. ຂ້ອຍຢ້ານເຈົ້າຫາງບໍ່ກຸ້ງນະ. ກຸ້ງ ມັນບໍ່ລ່ວງ. ບໍ່ແມ່ນ ມືມັນອັດຮູແກັບ. ມືມັນອັດ ມືເຈົ້າຊຸມມັນສູດໃຫ້ມັນຍັງ ເອົາ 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 ເອົາໃໝ່ ເອົາໃໝ່. ບໍ່ໄປຕໍ່ຫຍັງວະຄື ບິດກຸກບົກໝໍ້ນີ້ນັ່ງຢູ່ ມັນໂດດກິນໃນຫົນທາງແຕກພີ້. ມັນຂີ້ໆ ໄຫ້ມັນໄຫ້ຮັບຈ້າງ ກໍບໍ່ໄດ້ໃກ້ແມ່ນບໍ່? ເຮົາກໍໄດ້ຍິນສຽງ ເຮົາໄປຫັ້ນ ມັນຕື່ນເຮົາຂ້າມທາງໄປແລ້ວ ຕົວໃຫຍ່ ແມ່ນຊຸບມານຳຫຼັງອີກ. ໂອ້ ວ່າພວກນີ້ມາອີກແລ້ວວ່າ ໝູ່ກຳລັງເຮັດປອກແປກປອກແປກຢູ່ໃກ້ໆ ມາຕ້ອງອີກແລ້ວ. ອັນນັ້ນບໍ່ໄດ້ອັນນັ້ນໃດ ລາງເທື່ອກະ ຖ້າວ່າອັນນັ້ນຂ້ອຍກໍປ່ຽນດອກແກັບ ບາງທີ ມັນບໍ່ໄດ້ປ່ຽນຕີ ຂອງເບິ່ງແລ້ວກ່ອນຊິເຂົ້າກໍເບິ່ງມັນກໍ ໂອ້ຍ ກຳລັງໄດ້ກິນເຂົ້າສອງສາມຄຳ ກໍໄດ້ຍິນສຽງກະບັງລົ້ມເຈົ້າ. ໂອ້ຍ ເຊົາແລ້ວ ຖ້າກິນປີ້ງນົກ. ໝູ່ມື້ຄືນ ກິນບໍ່ໄດ້ ປົ່ນແມງດາ ປະມານສາມສີ່ໂຕ ປະມານນັ້ນ ເຜັດແຮງ. ເຮົາຢາກລົງໄປ ເຮົາບໍ່ຮູ້ຫົນທາງ ໄປທາງຜິດນະ ກັບບັກເທາະ ບໍ່ມີກົກບົກ ບໍ່ ມີກົກບົກ ທາງນີ້ໄດ ຮອດບໍ່ລະ? ໂອ້ຍ ເກືອບຮອດຄຳເຕີຍພຸ້ນແຫຼ້ວ. ເອົ້າ ທາງເຮົາຢູ່ ເຮົາບໍ່ຈະໄປ ພາກທາງ ບໍ່ ມັນມີໜອງ ໜອງນ້ຳຄຳໄດໃນກາງ ມັນກະແຕກບຶ້ນໂລດແລ້ວເນາະ. ໂອ້ຍ ຈັກໂຕ ປະມານເຈັດແປດໂຕ. ເປັນຫຍັງຄືບໍ່ໃຫ້ບັກທອງພໍແດ່? ເຊື່ອງລະ ທອງຈັດ ບໍ່ວ່າແຕ່ທອງແຫຼະ ຜ່ານມອງ ຜ່ານມອງຈັດແລ້ວຄຳວ່າ. ໄປເຫັນທາງນ້ອຍເຂົາແວ່ລົງມາທາງພີ້. ເກີບ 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 ໄປທ່ອງໄປເສັ້ນນີ້ ທາງແມ່ນທາງກູ. ປີ້ງນົກກ່ອນທຸກຄົນເອີຍ ກິນປົ່ນແມງດາກິນບໍ່ໄດ້ ກິນໄດ້ສາມຄຳເທົ່ານັ້ນ. ມັນຫຶ້ນໂພດນະ ນາຍພານກໍບໍ່ຄ່ອຍມັກເນາະ. ພໍດີພານຕ້ອມເອົານົກມາພໍດີ ໄດ້ນົກສາມໂຕເພິ່ນໄດ້ມາ. ເພິ່ນຍິງໝູກໍບໍ່ສັບແກັບ ແຕກແຕ່ແກັບຄືນນີ້. ປີ້ງນົກກິນ ຈັ່ງຊິໄປ. ກໍຍັງບໍ່ໄກດອກ ປະມານ 10 ກວ່າຫຼັກ 14 ຫຼັກ. ແຕ່ນີ້ໄປຫາຮອດຖຽງນານ້ອຍເຮົາ. ມື້ນີ້ທີມງານວ່າຊິພັກຢູ່ຖຽງກ່ອນ ແລ້ວກໍບາງທີກໍຫົວໜ້າໃຫຍ່ເພິ່ນກໍຊິລົງເຊກ່ອນນະ ເພາະວ່າເຮົາຊິພັກຢູ່ຖຽງນີ້ ເຮົາຊິຢາມກັບຫຼັກເຮົາພ້ອມ. ກັບຫຼັກເຮົາບໍ່ທັນໄດ້ຢາມເດ້ຄືນ ບໍ່ທັນໄດ້ຢາມສາມສີ່ມື້ແລ້ວແຫຼະ ກັບຫຼັກເຮົາ. ແຕ່ວ່າຢາກຢູ່ຢາມເບິ່ງກ່ອນ. ໂອ້ຍ ນີ້ ອັນນົກອັນນີ້ ຄັນຢາກຍິງມັນນົກກະທົວ ເຮັດຈັ່ງຊີ້ ຄັນພໍ້ມັນຮ້ອງແຊະ ແຊະ ຈອບໄປ ຈອບໄປເລີຍ. ໂອ້ຍ ສຸດຊວນມາໂລດ ແນວໃສ່ຫົວນີ້ ແນວນັ້ນບໍ່? ເອີ. ໂອ້ ເຮັດຄືເຮົາມັນຮ້ອງແລ້ວ ເຮັດໃຫ້ມັນດັງແຮງ ມັນໄດ້ຍິນ ກໍຄ່ອຍມັນກໍໄດ້ຍິນ. ເອີ ເຮັດແນວນັ້ນແຫຼະ ສາມໂຕພໍດີ. ເພິ່ນວ່າຊິອອກໂລກເອງເດ້ ພໍ່ໃຫຍ່ຈ່ອຍ. ມື້ນີ້ວັນຄານບໍ່? ແມ່ນໆ ໄປໂລດມື້ແລງຫັ້ນ ປາ ເດັກປາ ປານ້ອຍປາໃຫຍ່ ເຈົ້າຫາເດັກກໍໄດ້ບາດນີ້. ໂອ້ຍ ເບິ່ງ ກິນນົກຕ້ອງກິນຫົວມັນກ່ອນເດ້ນີ້. ຈັບມາຫີບໃຫ້ແດ່. ໂອ້ ຮ້ອນ ກິນຄາກອງໄຟເລີຍ. ໂອ້ຍ ໂອ້ ມັນສຸກແລ້ວບໍ່? ຊີມເບິ່ງ. ແຊບເລີຍນະ ຫົວນົກເບິດເທົ່ານັ້ນ. ຄັນຫົວນົກເຂົ້າກໍບໍ່ເອົາອີກເດ້. ຫົວນົກກະໂດກ. ຕົ້ມໃສ່ໝໍ້ໃຫຍ່ນະ ພານຕ້ອມ. ລຽນເລີຍນະ. ແຊບ. ຕື່ນເຊົ້າມາເຮົາກໍມາຜູກຢາຍກັນໄວ້ໃນໄກ່ເຮົາ. ອື່ນພໍໄດ້ ຖ້າວ່າເຮົາພັກຢູ່ຖຽງ ເຮົາຊິໄປຕໍ່ເບິ່ງມື້ອື່ນເນາະ ເພາະວ່າໄກ່ແຖວນັ້ນມັນຫຼາຍ ແຖວຖຽງເຮົາ. ກິນເຂົ້າກ່ອນທຸກຄົນເດີ ບາດນີ້ ເອົາຕິບເຂົ້າກ່ອນ. ຕິບດຽວພໍ. ພີ້ໆ ມາພີ້ ລົດໄຖພີ້. ມາ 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 ກິນເຂົ້ານີ້ ມາເລີຍ. ກິນຟ້າວໄປເລີຍ ຟ້າວໄປຫາຢາມກັບຫຼັກ. ເອົາ ເອີ ນະ ມາລະ ເຂົ້າມາ ກິນ ກິນ ມາກິນເຂົ້າອີກທຸກຄົນ ຮອບສອງເລີຍນີ້. ຮອບນັ້ນກິນບໍ່ໄດ້ນຳເຂົາ ກິນຫົວມັນດອກ. ເຂົາກິນປົ່ນແມງດານະ ທີມງານເຮົາກິນປົ່ນແມງດາ ເຮົາກິນບໍ່ໄດ້. ນີ້ເດີ ມາກິນປີ້ງນົກຕໍ່. ໄປ ບາດນີ້ເຮົາຫາກະກຽມແລ້ວລຽບຮ້ອຍແລ້ວ ເດີນທາງຕໍ່ບາດນີ້ທຸກຄົນເອີຍເນາະ. ນີ້ກໍເວລາ 9 ໂມງແລ້ວເດ້ ສາຍເຕີບແລ້ວເນາະ. ເພື່ອຊິຮອດຖຽງອີກກະພໍດີທ່ຽງພຸ້ນແຫຼະ. ໄປກ່ອນແດ່ ບໍ່ຕ້ອງ ຟານໝໍ້. ຄືຊິຮອດເຄິ່ງທາງເລີຍ ຮອດຫ້ວຍໃຫຍ່ແລ້ວທຸກຄົນເອີຍເນາະ. ໂອ້ ໝູເດັ່ນບໍ່ນີ້? ແມ່ນ. ອໍ ມີແຕ່ຮອຍໝູເດັ່ນ. ປາດໂທ້ ນີ້ທາງມັນຂ້າມເດ້ ຂ້າມໄປຂ້າມມາ. ອ້າວ ອ້າວ ໂອ້ ເລກ 3 ເລີຍບໍ່ນີ້? ໂຊເຟີໃໝ່ໃສ່ເລກ 3 ເລີຍວ່າ ໄດ້ເລື່ອງ ໄດ້ເລື່ອງ. ນາຍພານວ່າຊິຂັບ ຂັບບໍ່ໄດ້ທຸກຄົນເອີຍ ເປັນຫວັດແຮງ ເຈັບໜ້າເອິກ. ໄປພີ້ເດ້. ເຮັດ ບໍ່ລົງ ໄປລົງບ່ອນເລິກໆ ເຈົ້າ ຢາກເມືອປ່ຽນຈັກອີກບໍ່? ເມືອລອບນີ້ເມືອເລີຍ ເມືອເລີຍຫວາ? ເອົາ ເວົ້າເລີຍ ຄັນໜ້າເຮົາບໍ່ຂຶ້ນໄດ້ໃດບາດນີ້. ຄັນໜ້າເຮົາບໍ່ຂຶ້ນຊ້ຳທຸກຄົນເອີຍ ໄປໂຍຊ່ອຍກັນກ່ອນ. ເອົາຍໍບໍ່? ໂອ້ຍ ພໍ່ໃຫຍ່ຈ່ອຍຍໍຜູ້ດຽວກໍໄດ້ດອກ. ໄປ ໄປ ໄປ. ໂອ້ຍ ຟ້າວໃຈເຢັນໄດ໋ ພໍ່ເຖົ້າແລ້ວຢູ່ຫັ້ນ. ໄປ. ຫ້ອງນີ້ນ້ຳໃສໆ ຈັກໄຫຼມາແຕ່ໃສ. ເອົາ ໃຫ້ທີມງານເຮົາເມືອກ່ອນທຸກຄົນເດີ. ສ່ວນນາຍພານເອງກໍຊິເລາະຍິງນົກເມືອເລີຍນະ ແຕ່ວ່າກໍຍັງບໍ່ໄກດອກ ຍັງປະມານ 2 ຫຼັກນີ້ແຫຼະ ກໍຮອດຖຽງນານ້ອຍເຮົາແລ້ວ. ທີມງານໄປ. ເອົາ ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເດີ. ຍິງນົກກໍບໍ່ພໍ້ນົກຈັກໂຕເລີຍ ວ່າຊິຍິງນົກມາກິນເພນນີ້ແລ້ວ. ທີມງານເຂົາກໍມາຮອດແລ້ວເດ້ ທີມງານເຮົາ. ໄປຈ່ອຍເພິ່ນກໍເຮັດຫຍັງເປັນກຸບໆຢູ່. ພານຕ້ອມກໍຍົວະແຕ່ໄກ່ ຂັນ ຂອງໂຕໃດຊິມາ ຂອງໃຜຊິໝານ ເອົາລອງເບິ່ງ. ເຮົາມາຮອດຖຽງແລ້ວກະຫິວເຂົ້າແຮງທຸກຄົນເອີຍ ບໍ່ມີແນວກິນ ກະນາຍພານກະຊິລົງງົມຫອຍນີ້ແຫຼະ ກິນຫອຍກ່ອນ. ໂອ້ ບໍ່ ກິນຫອຍກ່ອນ ຢາກກິນຫອຍມາຕະຫຼອດນະ. ພານທ່ຽງປູກຜັກ ເຮົາກະຊິຫາຫອຍນີ້ແຫຼະ. ຫ້ວຍ ຫອຍຄືເຊີງກັນຫວາ ເຊີງກັນເປັນກໍເປັນເດີຫອຍນີ້. ນີ້ກິນຫອຍແລ້ວມີວິຕາມິນໃດ໋ ຫອຍກໍຫຼາຍເດ້ທຸກຄົນນີ້. ນີ້ເອົາເປັນສອບກໍໄດ້ຫອຍນີ້. ເອົາ ອອກແລ້ວບໍ່ພານໝ້ອງຫັ້ນ? ໂອ້ຍ ຫອຍກໍຈະແມ່ນມັນຫຼາຍ ງົມໄປບ່ອນໃດກໍມີຫອຍ. ເອີ ເອົາທາງລົງບາດນີ້ ເອົາທາງໜຶ່ງຫັ້ນແຫຼະ. ປາຄໍ່ກັ້ງກໍມີນີ້ ປາຄໍ່ກັ້ງນີ້. ພຸ້ນ ເອົາມາເທື່ອລະຖ້ຽວທຸກຄົນ 10 ປາຍກວ່າໜ່ວຍນະ. ບ່ອນສອງ ບ່ອນສາມ ບາງທີ່ເນາະ. ເສຍແຕ່ວ່າເຮົາຍ່າງແລ້ວນ້ຳມັນຂຸ່ນ ມັນບໍ່ເຫັນມັນຕົວໜ່ວຍຕໍ່ໄປ. ມີແຕ່ໜ່ວຍໃຫຍ່ໆ ແຕ່ນີ້. ຍາມອຶ່ງກໍຈັບແຖວນີ້ແຫຼະທຸກຄົນເອີຍ ອຶ່ງຫຼາຍນີ້ ມັນຈະເຂົ້າປັກແລ້ວ ມີແຕ່ຂີ້ດິນຊາຍ. ໄດ້ເຕີບເລີຍທຸກຄົນເອີຍ ນີ້ ພໍດີອີ່ມເນາະ ຕອນເພນນີ້ ເກືອບໂລໜຶ່ງພຸ້ນນະ ໂລປາຍ. ໄປ ທີມງານເຮົາເຮັດອີ່ຫຍັງເດບາດນີ້ ເຮັດຫຍັງ? ໄມ້ພາຍ ໄມ້ພາຍ. ແມ່ນ ແຮະ ນີ້ເດນີ້ ໄມ້ພາຍສາມອັນ ເຮັດສາມອັນ. ແມ່ນ ໂອ້ ເຮັດໄດ້ງາມຢູ່ບໍ່? ໂອ້ ງາມ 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 ຂະໜາດຍັງບໍ່ທັນແລ້ວເດ້ນີ້ເນາະ. ໂອ້ ເຮັດງາມເດີ ເພື່ອເອົາບໍ່ທັນເຮັດ ເຮັດໄມ້ພາຍໄວ້ລະ. ລ້າງຫອຍຕົ້ມກັນທຸກຄົນເດີ ຕົ້ມກິນກັບຕຳບັກຫຸ່ງ. ເອົາສັນຍາເພິ່ນຕຳບັກຫຸ່ງ. ແລະ ຕຳບັກຫຸ່ງຕົ້ມຫອຍເບິດເທົ່ານັ້ນແຫຼະ ຄວາມແຊບຂອງສະຫວັນເມືອງຄົນ. ໃສ່ບັກຂາມກ່ອນຈະຂໍ ຕົ້ມຫອຍຕ້ອງໃສ່ບັກຂາມເດ້. ເຕົາຢ່າງຄັກແນ່ເລີຍ. ນີ້ ມາແລ້ວບໍ່ນາຍພານ? ມາເຫິງປານໃດລະ? ມາ ມາ ກິນເຂົ້າອີກທີໜຶ່ງທຸກຄົນ ກິນເຂົ້າທ່ຽງນີ້ ຕົ້ມຫອຍ ຕຳບັກຫຸ່ງ ອາຫານບ້ານໆເຮົານີ້ແຫຼະ. ກິນບໍ່ໄດ້ຫົນທາງມານີ້ ມັນວ່າຈະໄປສົ່ງຂ້ອຍ ກໍຊິໃຫ້ ມັນວ່າ ພໍ່ໃຫຍ່ຈ່ອຍ ບໍ່ຈັກເຂົາໃຫ້ ພໍ່ໃຫຍ່ຈ່ອຍວ່າມື້ແລງເພິ່ນວ່າໃຫ້ໄປເອົາໂລດວ່າຊັ້ນ ຈະ ຜູກໄວ້ກິນບໍ່ໃນຂອງ ເພິ່ນຜູກໄວ້ແລ້ວ ຊວນເພິ່ນໄປນຳ. ໂອ້ ບ່າຍໂມງເລີຍ ຄາວດຽວ ທ່ານຕ້ອມຕຳອີກແລ້ວ ຕຳສຸດກ່ອນເບິດເນາະ. ເຮັດແຊບຫຼາຍ ບໍ່ຍາກເຮັດ ຕຳໃໝ່ອີກທຸກຄົນເລີຍເນາະ ມັນເບິດເດ້ ບໍ່ພໍກິນ. ໂອ້ ທີມງານເຮົາຈວດຫຍັງວະ ຄິວໆ ໃສ່ນ້ຳຕານ. ເປັນໄດ້ຫລອ ໂອ້ ນ້ຳຕານຖົງບັກໃຫຍ່ ໃສ່ ເອີ ເບິ່ງ ຊີມຂອງພານຕ້ອມກ່ອນບັດນີ້ ຂອງບ່າວຍາຊີມນະ ມາເຕັມເລີຍ ມາເຕັມເລີຍ ຄົບລົດ. ໂອ້ ແຮງຄັກກວ່າເກົ່າ. ແຮງແຊບ ແຮງແຊບກວ່າເກົ່າທຸກຄົນເອີຍ. ແຕ່ວ່າເກືອ ຄັນວ່າເກືອຢູ່ເຮືອນ ຮ້ານຄ້າໃນບ້ານເບິດຫັ້ນ ກໍໄປສັ່ງເອົາຢູ່ເມືອງຄົງອີກມາໃສ່. ອັນນີ້ກໍເຄັມແລ້ວ ຍັງສັ່ງໃຫ້ເຈົ້າໃສ່ອັນນີ້ອີກຢູ່. ນີ້ ໂອ້ ນາຍພານເຮັດຫຍັງອີກ? ເຮັດແນວເສີມເລີຍຢູ່ນາຍພານນີ້ກໍດີ. ບ່ອນຄົວບັກເວີເຮົາໄດ໋ນີ້. ບໍ່ ເອີຍ ຢ່າວ່າບ່ອນນອນເຢັນ. ບໍ່ແລ້ວ ຫຼືວ່າບ່ອນແຖບ ບ່ອນອັນນ່ະ ບ່ອນພໍ່ພັນ. ໄປ ບ່ອນພໍ່ພັນກໍພຸ້ນແຫຼະ ບ່ອນຢູ່ດີຢູ່ຫຼັງເລົ້າ. ເອົາ ເພິ່ນກໍເຮັດຮ້ານໄວ້ເພີ່ມເຕີມອີກເນາະ ເພື່ອບ່ອນພັກບ່ອນເຊົາເຮົາແຫຼະທຸກຄົນເອີຍ. ບາງທີເຮົາກໍຫຼາຍທີມງານມາພໍ້ກັນ ມາພັກຢູ່ພັກເຊົາ ແລ້ວກໍບໍ່ພໍ້ກັນຢູ່ ແລ້ວກໍໄດ້ເຮັດເພີ່ມເຕີມອີກ. ຮ້ານມອງເພິ່ນວ່າຊິເຮັດຢູ່ກົກແສງພຸ້ນ ບັດນັ້ນເພິ່ນຊິເອົາເມຍເພິ່ນຂຶ້ນມານຳເດ້. ບ່ອນນີ້ກໍເຮັດອັນນັ້ນ ພານທ່ຽງກໍເຮັດຂອງເພິ່ນ ບ່ອນນັ້ນຂອງບ່ອນພານມອງ ບ່ອນພານໃຫຍ່ຢູ່ພຸ້ນ ຂ້າງກົງໄຮພຸ້ນ. ພານໃຫຍ່ກໍຊິເຮັດຢູ່ຂ້າງກົງໄຮພຸ້ນ. ພານໃຫຍ່ກໍຊິເອົາເມຍເພິ່ນຂຶ້ນມາຄືກັນ. ສ່ວນນາຍພານນີ້ກໍບໍ່ໄດ້ຫຍັງ ນາຍພານນີ້ ເພາະວ່າເມຍຄາລູກນ້ອຍບໍ່ໄດ້ຂຶ້ນມານຳ. ອົດເອົາກ່ອນຊັ້ນ ປີໜ້າປີຮືຈັ່ງຊິເອົາຂຶ້ນມາ ຈັ່ງຊິເຮັດ. ກ່ອນຊິໄປນີ້ຕາກມືໄວ້ກ່ອນ ມື້ຕຳມາບໍ່ໄດ້ຕາກທຸກຄົນເລີຍ ຍັງປຽກໆນີ້. ອອກແຕ່ຝາຖັງໂລດນະ. ນີ້ງ່າຍດີ. ຕຳນີ້ກໍບໍ່ໄດ້ຕາກ ມາເລີຍ ມາຟ້າວ ບໍ່ມີເວລາ ຢູ່ບ້ານກໍດີ. ຄັນຮອດມື້ແລງຊິບໍ່ແຫ້ງບໍ່? ບໍ່ມີມື້ຍິງ. ເຮົາໄປເບິ່ງກັບຫຼັກ ມື້ນີ້ເຮົາໄປກັບບ່າວຫຼ້ານະທຸກຄົນເນາະ. ທີແລກວ່າບ່າວຍາ ບ່າວສັນຍາຊິໄປນຳ ເພິ່ນປ່ຽນໃຈ ເພິ່ນຊິໄປນັ່ງຕົ້ນກະບົກກັບພານຕ້ອມພຸ້ນແຫຼະ. ນາຍພານກະມາແຕ່ເບິ່ງກັບຫຼັກ ຈັ່ງຊິໄປຫາໄຕ່ຕາຄືກັນ. ໂອ້ຍ ຍ່າງຄົນນີ້ກໍເມື່ອຍ ແດດເດ້ ໃຄແນ່ແຕ່ມີລົມຫັ້ນແຫຼະ. ນີ້ ກຳລັງຮອດດ່ານກົງຮັງໜຶ່ງທຸກຄົນເອີຍເນາະ. ກໍຄືເຮົາມາຮອດດ່ານນີ້ກໍເຫັນໂລດນະ ພູສາມໜ່ວຍນີ້ ທາງນີ້ກໍຄືອາເລົານະ ທາງກາງກໍຄືເຫີບທຸກຄົນເອີຍເນາະ. ເຫັນແຕ່ຫີນ ໂຕນີ້ ພູໂຕນີ້ກັບຫຼັກເຮົາຢູ່ ເປັນຈອມນ້ອຍໆນີ້ແຫຼະ ພູມັນທຸກຄົນ. ນີ້ ໂອ້ ອາກາດຍາມນີ້ນີ້ ມັນຈະແດດເລີຍນະທຸກຄົນ. ຖ້າບໍ່ມີລົມພັດນີ້ ຖືວ່າຍ່າງໃນລານນີ້ກະເກືອບຈະບໍ່ລອດເລີຍນະ. ເບິ່ງ ເປັນຈັ່ງໃດ? ຕາມຫຼັງແລກຂອງເຮົາ ຫຼັງນີ້ ໂອ້ ມັນບໍ່ມາຊ້ຳ. ງ່າໄມ້ຕົກໃສ່ເສີຍ. ມັນບໍ່ເຂົ້າມາຫຼິ້ນຊ້ຳທຸກຄົນເອີຍ. ໄປຕໍ່ຫຼັງໃໝ່ບັດນີ້. ເບິ່ງ ແກະເອົາເຊືອກໃນແຫ້ວມັນກ່ອນທຸກຄົນເອີຍ ທີ່ຖືກໝູ ທີ່ມັນເນົ່ານະ. ນາຍພານບໍ່ໄດ້ແກະເອົາ ເອົາປາມັນເປື່ອຍກ່ອນ. ຍັງເນົ່າຢູ່ເດ້ທຸກຄົນ. ໂອ້ ຈະມີຫຍັງມາກິນເນື້ອກິນຊາກມັນທຸກຄົນເອີຍ. ພີ້ ເຫາະອີ່ຫຍັງເດ ຫອນໝິ່ນເດ້ນີ້. ໝູມັນກໍມາທຸກຄົນເອີຍ ໝູມັນເອງກໍມານະ. ນີ້ ໂອ້ ຫອນໝິ່ນກິນບ່າວຫຼ້າເອີຍ. ນີ້ ນີ້ ມັນມາກິນຊາກໝູທີ່ຖືກແຫ້ວຂ້ອຍ ເບິ່ງແປ້ນເບິດພຸ້ນ ມັນຍາດກັນກິນ. ບາງທີໝາປ່າກໍມີມາກິນ. ນີ້ ຮອຍໝູມັນກໍມາເດ້ນີ້ ຮອຍໝູມັນກໍມາ. ວ່າຊິແກະເອົາ ຊິແກະໄດ້ບໍ່? ໄປ ບັດນີ້ທຸກຄົນ ນີ້ກໍເວລາຄ່ຳເຕີບແລ້ວເດ້ນີ້ 3 ໂມງແລ້ວ ເພື່ອຊິຢາມເບິດ ທັງຫຼາຍຫຼັງເຕີບເນາະ ແຕ່ວ່າເຮົາໄປຢາມສຸດງວດນີ້ນະທຸກຄົນ. ຫຼັງໃດລັ່ນນາຍພານຈັ່ງຊິຖ່າຍໃຫ້ FC ເບິ່ງນະ ຖ້າຫຼັງໃດບໍ່ລັ່ນນີ້ ຖືວ່າບໍ່ໝານນີ້ກະນາຍພານກະຊິບໍ່ໄດ້ຖ່າຍເນາະ. ໄປ ຕົວນີ້ເປັນແນວໃດອີກ? ມາງວດນັ້ນກະລັ່ນ ມານີ້ກະລັ່ນ. ໂອ້ຍ ເຊືອກຄາຍອີກແລ້ວ ມັນຄືຄາຍເອງວະ ຄາຍຄືຄົນແກ່ນີ້. ໂອ້ ຄາຍຄືຄົນແກ່ນີ້ ເປັນແນວໃດວະ? ສອງເທື່ອແລ້ວຫຼັງນີ້ທຸກຄົນເອີຍ ນີ້ຄືຄົນແກ່ອອກ. ເອົາ ນາຍພານກໍຊິຫາງໃໝ່ບັດນີ້. ເອົາ ຂຶ້ນນັ່ງພູມັນຕໍ່ບັດນີ້ທຸກຄົນເອີຍ. ເມື່ອຍເດ້ບັດນີ້ ເປັນຫວັດກໍພໍເປັນ ຍັງມາບືນຄໍອີກ ລົມກໍພໍລົມມື້ນີ້. ຊັນຂະໜາດໃດນີ້ທຸກຄົນເອີຍ. ເມື່ອຍເດ້. ເອົາ ຍັງອີກພັກໜຶ່ງກໍຮອດຫຼັງແລ້ວທຸກຄົນເອີຍ. ນີ້ກໍຄືພັກທີສອງມັນນະ ພັກທີສາມມັນທຸກຄົນ. ເອົາ ຕອນນີ້ເຮົາກໍມາຮອດຫຼັງພູມັນແລ້ວທຸກຄົນເອີຍ. ນີ້ກໍຄືຂີ້ຫີນຄອນໂດຕົວນີ້ແຫຼະ. ຂີ້ຫີນເປັນຊັ້ນເປັນຊັ້ນ ແມ່ນພູມັນໂລດທຸກຄົນເອີຍ. ຄັນວ່າເຮົາມານີ້ເນາະ ຄັນວ່າເຫັນແນວນີ້ ມັນຊະ ມີສັນຍານພ້ອມເດ້ຢູ່ນີ້. ຫຼັງຈອມມັນເລີຍໂລດແຫຼະ ແຕ່ວ່າເຮົາບໍ່ໄດ້ຂຶ້ນພຸ້ນນະ ມັນຂຶ້ນບໍ່ຮອດ. ຖ້າຂຶ້ນນຳຕົ້ນໄມ້ນີ້ຈະຮອດຢູ່ທຸກຄົນເອີຍ. ອ້າວ ມີແຕ່ຮອຍໄກ່ເຂ່ຍ ມັນມີສັນຍານ ແຕ່ນີ້ເນາະ ສັນຍານຫຼັກ 9 ຖ້າຫຼັກ 7 ກໍບໍ່ມີ. ຜູ້ເຫີບ ຕົວນີ້ອາເລົາ ອາເລົາກໍມີສັນຍານ ມັນເປັນແປນ. ໂອ້ ກິນບັກແຕແທ້ ກິນເບິດ. ລົງມາ ບໍ່ໄປຫາກັບດັກກວ່າ ບໍ່ມີຮອຍມາພີ້ ມີແຕ່ກິນບັກແຕແລ້ວກໍຂຶ້ນໄປຄືນ. ງານຈ້ະ ໃຫ້ເບິ່ງຫຼັງຫຼຸມກ່ອນທຸກຄົນເດີ. ວ່າໄປຢາມກັບດັກກໍບໍ່ຖືກທຸກຄົນເດີເນາະ ທຳງານອີກຢູ່ຫຼັງໜຶ່ງນະ ແຕ່ຫຼັງອື່ນໆຫັ້ນກະ ເຮົາກໍບໍ່ໄດ້ຕວດສອບມັນ ມັນກໍຢຽບຢູ່ ແຕ່ວ່າມັນບໍ່ລັ່ນນະ ບາງຫຼັງກໍລັ່ນຄ້າງນະທຸກຄົນເນາະ. ເອົ້າ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ນາຍພານກໍຊິຂໍປິດຄລິບວິດີໂອໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານເນາະ. ເອົາ ຂອບໃຈຫຼາຍໆທຸກຄົນ.